ມີພີ່ຄົນໜຶ່ງທີ່ແບບຄອມເມັນມາວ່າ ຕອນໃດຊິກັບເມືອຢາມບ້ານ ແລ້ວກະຍັງບໍ່ຮູ້ວ່າຊິໄດ້ກັບຕອນໃດເນາະ. ເວົ້າເລື່ອງກັບບ້ານກະ ມັນກະຢາກກັບຕະຫຼອດເລີຍ ພໍມີລູກແລ້ວມັນກະປ່ຽນໄປເບິດພີ່ນ້ອງເນາະ. ພໍມີລູກເຮົາກະມາຫາເງິນກະຢາກກັບບ້ານຊີ້ນະ ແຕ່ວ່າມັນກະຍັງກັບບໍ່ໄດ້ເນາະ. ຍຸກສະໄໝນີ້ເນາະ ມັນຢູ່ບ້ານເຮົາມັນກະບໍ່ມີລາຍໄດ້ ມັນກະຢູ່ຍາກເດ້. ຢູ່ບ້ານເຮົາໄປຊີ້ນະ. ຖາມວ່າຢາກເມືອຢູ່ບໍ່? ມັນກະຢາກເມືອແຫຼະ. ເຮົາເຊື່ອວ່າທຸກໆຄົນກະຢາກກັບເມືອຢູ່ບ້ານເນາະ ຢູ່ກັບຄອບຄົວ ໂດຍສະເພາະຄົນທີ່ມີລູກຄືເຮົາ ແບບຢາກກັບເມືອຢູ່ກັບລູກກັບຫຍັງແຫຼະ. ແຕ່ວ່າມັນ ດ້ວຍຄວາມແບບວ່າມັນເມືອແລ້ວມັນກະບໍ່ມີລາຍໄດ້. ສະບາຍດີ ສະບາຍດີ ສະຫວັດດີຄັບຜົມ. ມື້ນີ້ເຮົາກະວັນຢຸດພີ່ນ້ອງ ມື້ນີ້ກະບໍ່ໄດ້ໄປທາງໃດເນາະ ວັນຢຸດເນາະ. ວັນຢຸດກະຢູ່ໃນຫ້ອງເນາະ ກະແບບວ່າຖ້າເກີດວ່າເຮົາໄປຂ້າງນອກກະເສຍເງິນ ເຮົາກະເລີຍບໍ່ຄ່ອຍໄດ້ໄປທາງໃດເນາະ. ສັງເກດເບິ່ງຄລິບເຮົາກະຢູ່ແຕ່ໃນຫ້ອງ ແລ້ວກະຢູ່ໃນບໍລິເວນແຖວຂ້າງໆຫໍພັກນີ້ແຫຼະພີ່ນ້ອງ. ກະມື້ນີ້ເຮົາກະຊິມາເວົ້າເລື່ອງກ່ຽວກັບກັບບ້ານ. ມີພີ່ຄົນໜຶ່ງທີ່ແບບຄອມເມັນມາວ່າ ຕອນໃດຊິກັບເມືອຢາມບ້ານ ຈັ່ງຊີ້ນະ ກັບເມືອຫາລູກຊີ້ນະເນາະ. ຍັງບໍ່ຮູ້ວ່າຊິໄດ້ກັບຕອນໃດເນາະ. ເວົ້າເລື່ອງກັບບ້ານກະ ມັນກະຢາກກັບຕະຫຼອດເລີຍພີ່ນ້ອງເນາະ. ຕັ້ງແຕ່ເຮົາແບບວ່າມີລູກນີ້ ມັນກະບໍ່ຄືເມື່ອກ່ອນເນາະ. ເມື່ອກ່ອນນີ້ເຮົາມາທຳງານຢູ່ທີ່ປະເທດໄທນີ້ ຕອນຍັງບໍ່ທັນມີລູກນີ້ກະ ຖາມວ່າຢາກກັບບໍ່? ມັນກະຢາກກັບຢູ່ ແຕ່ວ່າມັນກະບໍ່ປານໃດນະ. ມັນຊິຕ່າງກັນໃດເນາະ. ແມ່ນ ມາກຸງເທບນີ້ຊິບໍ່ຄິດເຖິງຮອດ ຄິດຮອດທີ່ສຸດກໍຄືແບບຄິດຮອດພໍ່ກັບແມ່ ແລ້ວກໍຄິດຮອດບ້ານເທົ່ານັ້ນແຫຼະ. ແລ້ວກໍບໍ່ໄດ້ຄິດວ່າ ມັນຄິດຕ່າງກັນຫັ້ນນະ. ແມ່ນ ບໍ່ໄດ້ຢາກເມືອດອກ ກໍຢາກຫາເງິນ. ເຄີຍມາກໍຄືແບບວ່າ 2-3 ປີຈັ່ງກັບເທື່ອໜຶ່ງ ຫຼື 3-4 ປີແບບນີ້ນະ. ແມ່ນ ບັດດຽວນີ້ພັດຢາກເມືອແຕ່ບ້ານ. ພໍມີລູກແລ້ວມັນກະປ່ຽນໄປເບິດພີ່ນ້ອງເນາະ. ພໍມີລູກເຮົາກະມາຫາເງິນກະຢາກກັບບ້ານຊີ້ນະ ແຕ່ວ່າມັນກະຍັງກັບບໍ່ໄດ້ເນາະ. ເລື່ອງເງິນເລື່ອງທອງຫັ້ນແຫຼະພີ່ນ້ອງເນາະ. ຄືກັບບ້ານນະ ມັນກະກັບໄດ້ຢູ່ດອກ ແຕ່ວ່າມັນກະຢ້ານແບບວ່າ ເຮົາແບບວ່າຂາດລາຍໄດ້ໄປອີກແບບຊີ້ນະ ເພາະວ່າເງິນເກັບເຮົາກໍຍັງບໍ່ທັນຫຼາຍເລີຍແບບຊີ້ນະ. ຖ້າເກີດວ່າເຮົາກັບບ້ານ ເຮົາກໍຕ້ອງແບບວ່າໃຊ້ເງິນໄປອີກນະ. ແຕ່ວ່າກໍຢາກກັບ ພີ່ນ້ອງກໍຄິດໄວ້ຢູ່ວ່າຢາກກັບ ບໍ່ຮູ້ວ່າຊິໄດ້ກັບເດືອນໃດ ແຕ່ວ່າມີແຜນຊິກັບຢູ່ແລ້ວ. ແມ່ນ ແຕ່ວ່າມີແຜນຊິຈະກັບຢູ່ແລ້ວ ລໍໃຫ້ງານ ແມ່ນ ລົງໂຕກ່ອນ ແລ້ວກໍເຈົ້ານາຍ ຕ້ອງລາງານລາຫຍັງແບບຊີ້ນະ. ມັນກໍຄືງານເຮົາກໍເປັນຮ້ານອາຫານເນາະ ແບບເຮົາເຮັດງານກໍຄົນງານສອງສາມຄົນ ຄົນງານ ເວລາລາກັບບ້ານມັນກໍຊິຍາກແດ່ພີ່ນ້ອງ ເພາະວ່າມັນບໍ່ມີຄົນເຮັດງານແບບຊີ້ນະ. ມັນບໍ່ແມ່ນຮ້ານໃຫຍ່ໆ ຮ້ານໃຫຍ່ມັນຫຼາຍຄົນເຮັດເນາະ ແຕ່ວ່າງານທີ່ເຮົາເຮັດນີ້ມັນເປັນຮ້ານນ້ອຍຊີ້ນະ. ການລາມັນກໍອາດຈະແບບຍາກແດ່ ຕ້ອງຫາຈັງຫວະຫາຊ່ວງພີ່ນ້ອງວ່າເຮົາຊິໄດ້ກັບຕອນໃດ. ຈິງໆແລ້ວກໍຢາກກັບແຫຼະ ຢາກກັບເມືອຫາລູກຫາຫຍັງເນາະ. ແຕ່ວ່າຖາມວ່າຢາກກັບເມືອຢູ່ເລີຍບໍ່? ມັນກະຍັງບໍ່ທັນຄິດວ່າຈະກັບເມືອຢູ່ບ້ານເລີຍແບບຊີ້ນະ ເພາະວ່າມັນຄືຍຸກສະໄໝນີ້ເນາະ ມັນຢູ່ບ້ານເຮົາມັນກະບໍ່ມີລາຍໄດ້ ມັນກະຢູ່ຍາກເດ້. ຢູ່ບ້ານເຮົາໄປຊີ້ນະ. ຖາມວ່າຢາກເມືອຢູ່ບໍ່? ມັນກະຢາກເມືອແຫຼະ. ເຮົາເຊື່ອວ່າທຸກໆຄົນກະຢາກກັບເມືອຢູ່ບ້ານເນາະ ຢູ່ກັບຄອບຄົວ ໂດຍສະເພາະຄົນທີ່ມີລູກຄືເຮົາ ແບບຢາກກັບເມືອຢູ່ກັບລູກກັບຫຍັງແຫຼະ. ແຕ່ວ່າມັນ ດ້ວຍຄວາມແບບວ່າມັນເມືອແລ້ວມັນກະບໍ່ມີລາຍໄດ້ແບບຊີ້ນະ. ຄືຢູ່ລາວນີ້ເນາະ ຕາມຊົນນະບົດ ອັນນີ້ຄືເວົ້າສະເພາະແຖບຊົນນະບົດເນາະ ແລ້ວກະບາງບ່ອນແບບຊີ້ ບາງບ່ອນມັນກະຊິບໍ່ຄືກັນເດ້ພີ່ນ້ອງເນາະ. ບາງເຂດບາງບ່ອນມັນກະຊິບໍ່ຄືກັນ ບາງບ່ອນກະອາດຈະຫາເງິນໄດ້ແບບຊີ້ນະ. ຖ້າເກີດວ່າແບບວ່າເກັ່ງກະຢູ່ໄດ້ ແຕ່ວ່າບ່ອນທີ່ເຮົາຢູ່ນີ້ມັນຫາເງິນຍາກແບບຊີ້ນະ ກະບໍ່ຮູ້ວ່າຊິຫາຈັ່ງໃດ ເພາະວ່າມັນກະມີຫຼາຍໆຄົນເນາະເວົ້າວ່າ ຢູ່ບ້ານເຮົາກໍຢູ່ໄດ້ ແບບວ່າມັນກະມີເງິນໃຊ້ ຫາເງິນໄດ້ຄືກັນເນາະ. ມັນກະແມ່ນພີ່ນ້ອງເນາະ ເພາະວ່າບາງຄົນເຂົາກໍແບບວ່າເກັ່ງເນາະ ແບບຊີ້ນະ ບາງຄົນກໍອາດຈະແບບມີແນວເຮັດເນາະ. ເພາະມັນທຸກຄົນມັນກໍບໍ່ຄືກັນເດ້. ບາງຄົນກໍບໍ່ຮູ້ວ່າຊິເຮັດຫຍັງ ວ່າຊິພໍກັບໄປແລ້ວກໍເຕະຝຸ່ນ ແບບວ່າໃຊ້ເງິນໄປວັນໆ ແລ້ວກໍບໍ່ມີລາຍໄດ້ ບໍ່ມີລາຍໄດ້ເຂົ້າມາແບບຊີ້ ມັນເງິນເຮົາເກັບມັນກະເບິດໄປແບບຊີ້ນະເນາະ. ມັນກໍເລີຍເຮັດໃຫ້ເຮົາບໍ່ສາມາດທີ່ຈະຢູ່ໄດ້ ເຮົາສອງຄົນຄືກັນເນາະ. ເຄີຍມີປະສົບການ ແບບວ່າ ຖາມວ່າຢາກເມືອບໍ່? ມັນກໍຢາກເມືອຫັ້ນແຫຼະ ຢາກເມືອຢູ່ກັບຄອບຄົວເນາະ ຢາກເມືອຢູ່ກັບລູກກັບພໍ່ແມ່ ແຕ່ວ່າມັນກະພໍແບບວ່າບໍ່ມີເງິນ ມັນກະຄົງຊິໃຊ້ຊີວິດລຳບາກວ່າຊັ້ນນະ. ເພາະວ່າຍຸກສະໄໝມັນກະມັນປ່ຽນໄປແຫຼະພີ່ນ້ອງ ມັນບໍ່ຄືເກົ່າແລ້ວເນາະ. ຍຸກສະໄໝນີ້ມີແຕ່ໃຊ້ເງິນທັງນັ້ນແຫຼະພີ່ນ້ອງ ບໍ່ມີເງິນກະຢູ່ບໍ່ໄດ້ ກໍເລີຍເຮັດໃຫ້ເຮົາແບບວ່າ ຖ້າຈະກັບເມືອໃຊ້ຊີວິດຢູ່ບ້ານຈິງໆ ກໍຕ້ອງມີເງິນເກັບສັກກ້ອນໜຶ່ງນະ. ກໍພາກັນຄິດໄວ້ແລ້ວວ່າ ເຮົາຕ້ອງມີເງິນເກັບສັກກ້ອນໜຶ່ງ ເຮົາເຖິງຈະເມືອຢູ່ບ້ານໄດ້ຊີ້ນະ. ພໍດີແຫຼະພີ່ນ້ອງ ພໍດີອາຍຸຫຼາຍພໍດີແຫຼະ ພໍດີແບບວ່າອາຍຸພຸ້ນແຫຼະ 30-40 ຄັນເປັນໄປໄດ້ນະ. ອັນນີ້ກະຄື ຄືເວົ້າຊື່ໆນະ ເຮົາກໍຄາດການບໍ່ໄດ້ອະນາຄົດເນາະ. ເຮົາກໍບໍ່ຮູ້ວ່າເຮົາຊິເປັນຈັ່ງໃດແບບຊີ້ນະ ພີ່ນ້ອງ ວ່າອະນາຄົດມັນຊິແບບໄດ້ກັບມາຢູ່ບ້ານຕອນໃດແບບຊີ້ນະ. ແຕ່ວ່າ ນະ ຕອນນີ້ກໍຍັງບໍ່ທັນແບບຢາກກັບມາຢູ່ບ້ານແບບຊີ້ນະ ເພາະວ່າເຮົາບໍ່ມີເງິນເກັບຈັກບາດເລີຍແບບຊີ້ ມັນກໍບໍ່ສາມາດທີ່ຈະຢູ່ໄດ້ພີ່ນ້ອງເນາະ. ເພາະວ່າຄົນເຮົາທຸກມື້ນີ້ ຖ້າຈະຢູ່ໄດ້ກໍຕ້ອງມີເງິນນະນະ ກໍເລີຍຄິດວ່າ ມັນຄົງກັບເມືອຢູ່ບໍ່ໄດ້ອະ ເພາະວ່າເຮົາບໍ່ມີເງິນເກັບແບບຊີ້ນະ. ລູກກໍຊິກັບເມືອຢ້ຽມເອົາພີ່ນ້ອງເນາະ ກໍຄິດຮອດແຫຼະ ແຕ່ວ່າເຮົາກໍຊິກັບເມືອຢ້ຽມເອົາແບບຊີ້ນະ ຂໍລາງານນຳເຈົ້ານາຍ ກັບເມືອຫາລູກແບບຊີ້ນະ. ອັນນີ້ກໍຊິຂໍລາງານກັບເຈົ້ານາຍຫັ້ນແຫຼະ ແຕ່ວ່າຍັງບໍ່ທັນໄດ້ກັບດອກ ອີກເດືອນໜຶ່ງສອງເດືອນພຸ້ນແຫຼະ ເພາະວ່າເຈົ້ານາຍເພິ່ນຊິໄປຕ່າງປະເທດຈັ່ງຊີ້ນະ. ເຈົ້ານາຍຊິໄປຢ້ຽມລູກຢູ່ຕ່າງປະເທດບໍ? ກໍໄປຢ້ຽມລູກຢູ່ຕ່າງປະເທດ ແລະ ລໍເຈົ້ານາຍເພິ່ນມາຈາກຕ່າງປະເທດ ແລ້ວເຮົາຈັ່ງຊິວ່າກັນອີກທີໜຶ່ງຫັ້ນນະ ວ່າ ຊິໄດ້ມາຕອນໃດ ວ່າຊິໄດ້ກັບຕອນໃດແບບຊີ້ນະ. ເຮົາກໍ ອາດຈະເປັນຊ່ວງກ່ອນປີໃໝ່ ຫຼື ຫຼັງປີໃໝ່. ແມ່ນ ຕ້ອງເບິ່ງອີກທີໜຶ່ງຫັ້ນນະ ເພາະວ່າຕ້ອງເບິ່ງກ່ອນວ່ານາຍເພິ່ນສະດວກບໍ່. ປະມານນັ້ນແຫຼະ. ແມ່ນ ກໍຕ້ອງເບິ່ງອີກທີໜຶ່ງວ່າເຮົາຊິໄດ້ກັບຕອນໃດແບບຊີ້ນະ. ກໍຢາກກັບຫັ້ນແຫຼະພີ່ນ້ອງເນາະ ຢາກກັບເມືອຫາລູກຊີ້ນະ ເຫັນໜ້າ ຄຸຍ ສ່ວນຫຼາຍຫາ ເຮົາຢາກກັບຊ່ວງນີ້ເນາະ. ຊ່ວງນີ້ມັນແບບ ທຳມະຊາດມັນແບບບ້ານນອກເນາະ. ແມ່ນ ເຂົາຍາມເຮັດໄຮ່ເຮັດນາ ແບບຢາກໄປຖ່າຍໃຫ້ພີ່ນ້ອງເບິ່ງນະ ວ່າເປັນຈັ່ງໃດທາງພຸ້ນນະ ການໃຊ້ຊີວິດເປັນຈັ່ງໃດເນາະ. ຢາກເມືອຖ່າຍແບບນີ້ຄືຊິມ່ວນ. ແມ່ນ ຢາກກັບເມືອຊ່ວງນີ້ກໍດີຢ່າງໜຶ່ງນະ ມັນແບບວ່າໜ້າຝົນນະເນາະ ມັນກໍຊິແບບວ່າໄປທາງໃດມັນກໍຊິຂຽວງາມເດ້ພີ່ນ້ອງ. ຖ້າເກີດວ່າໜ້າແລ້ງມັນກໍຊິຫົດຫູ່ແດ່ຊີ້ນະ. ເອົາຈິງໆເນາະ ຕາມຊົນນະບົດນີ້ ຕາມຊົນນະບົດ ສປປ ລາວນີ້ ໜ້າແລ້ງນີ້ມັນຄ່ອນຂ້າງທີ່ຈະຫົດຫູ່ແຮງໃດ໋ ແນມໄປທາງໃດກໍແຫ້ງແລ້ງໄປຊີ້ນະ. ເວລາແລ້ງມັນກໍແລ້ງ ແລ້ງ ຢູ່ຕາມບ້ານຕາມຊ່ອງກໍຊິມີແຕ່ຜູ້ເຖົ້າ ແມ່ນ ແບບງຽບເຫງົາ ແບບບໍ່ມີ ແມ່ນ ບຸກຄົນໃດແບບ ຜູດຜາດເນາະ ມີແຕ່ຜູ້ເຖົ້າ ແມ່ນ ເຝົ້າເຮືອນ. ຄືແບບວ່າມັນບວກກັບບັນຍາກາດແມ່ນບໍ່? ເພາະໜ້າແລ້ງນີ້ ແນມໄປທາງໃດມັນກໍຊິແບບແຫ້ງແລ້ງ ໃບໄມ້ກໍບໍ່ມີ ແລ້ວກໍ ເຫັນແລ້ວກໍທໍ້ແທ້ເລີຍ. ແມ່ນ ແລ້ວກໍເຫັນແບບວ່າຜູ້ເຖົ້າລ້ຽງຫຼານໃນແບບວ່າໃຕ້ຖົນຕາລ່າງບ້ານແບບຊີ້ນະ ແບບໃຕ້ຖົນແບບຊີ້ ລ້ຽງຫຼານ ຄວາຍຫຼານຢູ່ແບບຊີ້ ເຫັນແລ້ວມັນຫົດຫູ່ພີ່ນ້ອງ ແບບວ່າຊ່ວງໜ້າແລ້ງນະ. ອັນນີ້ຄືເວົ້າສະເພາະໜ້າແລ້ງ ແຕ່ຖ້າເກີດວ່າໜ້າຝົນມັນກໍຊິເປັນອີກແບບໜຶ່ງ ແບບວ່າເຮົາແນມໄປທາງໃດມັນກໍຂຽວ ມັນກໍເຮັດໃຫ້ເຮົາແບບວ່າຄິດວ່າ ມັນກໍມ່ວນເນາະ ຈິດໃຈມັນກໍເບີກບານແບບຊີ້ນະ. ແຕ່ພໍໜ້າແລ້ງມັນບໍ່ໄດ້ເປັນແບບນັ້ນພີ່ນ້ອງ. ພໍໜ້າແລ້ງນີ້ເຮົາໄປເລາະນີ້ ປໍ ມັນເຮັດໃຫ້ແບບມັນຫົດຫູ່ນະ ແບບຄົນໜຸ່ມຄົນສາວເຂົາຊິແບບຕ່າງຄົນກໍຕ່າງແບບໄປຫາເງິນຫາຫຍັງແບບຊີ້ນະ. ແລ້ວບາງຄົນກໍແບບວ່າ ແບບປະລູກປະຫຍັງໄວ້ໃຫ້ພໍ່ແມ່ລ້ຽງແບບຊີ້ ຄືເຮົາ ຄືເຮົາສອງຄົນກໍປະໄວ້ໃຫ້ພໍ່ແມ່ລ້ຽງແບບຊີ້ນະ ກໍໂທເມືອເອົາ ໂທເຫັນໜ້າກັນກະ ມັນກໍຍັງບໍ່ຄັກເທົ່າທີ່ເມືອຫັ້ນແຫຼະພີ່ນ້ອງ ແຕ່ວ່າກໍຢາກຫາເວລາແບບກັບເມືອຢ້ຽມລູກແບບຊີ້ນະ ເພາະວ່າລູກກໍຖາມຫາແບບວ່າຕອນໃດເຮົາຊິໄດ້ກັບໄປຫາເຂົາແບບຊີ້ນະ. ກໍເຂົ້າໃຈແຫຼະພີ່ນ້ອງເນາະ ດ້ວຍຄວາມແບບຄວາມຈົນມັນເປັນແບບຊີ້ແຫຼະພີ່ນ້ອງເນາະ ມັນເຮັດໃຫ້ເຮົາແບບຕ້ອງດີ້ນລົນສູ້ ແຕ່ເຮົາກໍເຊື່ອວ່າບໍ່ມີແຕ່ເຮົາເນາະ ກໍມີຫຼາຍໆຄົນທີ່ແບບດີ້ນລົນສູ້ແບບຊີ້ນະ. ຄົນລາວແບບຕາມຊົນນະບົດນີ້ກໍມາຫາເງິນຢູ່ຝັ່ງໄທນີ້ຫຼາຍໆເດ້ພີ່ນ້ອງ ມາຫາເງິນຫາທອງແບບຊີ້ນະ ເພາະວ່າຢູ່ບ້ານເຮົາມັນບໍ່ມີລາຍໄດ້ອະເນາະ ຄົນຕາມບ້ານນອກຫະ ມັນບໍ່ຄ່ອຍມີລາຍໄດ້ດອກ ນອກຈາກເຮັດໄຮ່ເຮັດນາ ແລ້ວກະແລ້ວໄຮ່ແລ້ວນາ ແລ້ວກະບໍ່ຮູ້ວ່າຊິເຮັດຫຍັງເນາະ. ຄືຢ່າງເຮົາເວົ້າແຫຼະ ພໍໜ້າແລ້ງມັນກະແລ້ງ ແລ້ງແບບແລ້ງສຸດໆນະ ຄືແບບມັນບໍ່ເປັນຕາຢູ່ນະ ຊ່ວງໜ້າແລ້ງ ແບບວ່າໄປເລາະຕາມຊົນນະບົດຕາມໝູ່ບ້ານ ໜ້າແລ້ງນີ້ງຽບແຮງ ຊ່ວງໜ້າແລ້ງນີ້ບໍ່ຄ່ອຍແບບມີຄົນ ແຕ່ຊິມີຊ່ວງແບບປີໃໝ່ສົງການເນາະ ພໍມີຢູ່ ພໍມີໃຫ້ເຫັນຫັ້ນນະ ເພາະວ່າບາງຄົນກໍອາດຈະກັບມາຈາກປະເທດໄທເນາະ ເມືອຫາພໍ່ແມ່ແບບຊີ້ນະ ເມືອຢ້ຽມພໍ່ແມ່ບໍ່ ຊ່ວງສົງການ ຊ່ວງປີໃໝ່ເນາະ. ບາງຄົນກໍແບບວ່າຢຸດງານຢຸດການແບບຊີ້ນະ ບາງຄົນກໍຢຸດເປັນເຄິ່ງເດືອນກໍມີນະ ເພາະວ່າງານກໍຄືເງິນນັ້ນແຫຼະພີ່ນ້ອງ. ເຮົາບໍ່ມີງານ ເຮົາກໍບໍ່ມີເງິນ ຈຳເປັນ ຈຳເປັນອີ່ຫຼີໄດ໋ພີ່ນ້ອງເນາະ ແບບເຮົາບໍ່ຢາກມາ ເຮົາກໍຈຳເປັນຕ້ອງມາເນາະ. ຄືຫຼາຍໆເທື່ອທີ່ແບບເຮົາກັບໄປແບບຊີ້ເນາະ ເຮົາກໍບໍ່ໄດ້ຢາກລົງມາໃດ ແຕ່ວ່າຄືວ່າແລ້ວມັນກະ ມັນບີບບັງຄັບວ່າເຮົາຕ້ອງລົງມາຫັ້ນນະ ເພາະວ່າຢູ່ບ້ານເຮົາຄືຢ່າງເຮົາເວົ້າເນາະ ບໍ່ຮູ້ວ່າຊິຫາເງິນຈັ່ງໃດຫັ້ນນະ. ກໍເລີຍແບບວ່າຈຳເປັນຕ້ອງມາຫາເງິນຢູ່ປະເທດໄທຈັ່ງຊີ້ເນາະ. ຄລິບນີ້ກໍຊິໄດ້ປິດຄລິບພຽງເທົ່ານີ້ພີ່ນ້ອງເນາະ. ເອົາໄວ້ພໍ້ກັນຄລິບໜ້າເດີ. ຂອບຄຸນຫຼາຍໆທີ່ເຂົ້າມາຕິດຕາມຮັບຊົມເນາະ ເຂົ້າມາຊັບພອດເຮົາສອງຄົນເນາະ. ພໍ້ກັນຄລິບໜ້າ. ຄລິບນີ້ໄປແລ້ວ ສະບາຍດີ ສະຫວັດດີຄັບຜົມ.